ສະບາຍດີ, ຂ້າພະເຈົ້າຊື່ທ້າວ ໄຊພອນ ໂລມິຈິດ. ມື້ນີ້ຂ້າພະເຈົ້າຈະມານຳສະເໜີການທົດລອງກ່ຽວກັບປາກົດການຂອງເງົາມືດ ແລະ ເງົາມົວຂອງວັດຖຸ. ເຊິ່ງອຸປະກອນກໍມີ ໜຶ່ງ ຄືໄຟສາຍ, ສອງ ວັດຖຸກັນແສງ, ສາມ ຝາສາກ, ສີ່ ຮູຂອງເບາະແສງ, ເຊິ່ງມັນຈະມີຢູ່ໃນສາມກໍລະນີ ກໍຄື ກໍລະນີທີໜຶ່ງ ກໍຄື ກໍລະນີທີ່ເບາະແສງນ້ອຍກວ່າວັດຖຸກັນແສງ ກໍຄືອັນນີ້ຮູຂອງເບາະແສງ. ກໍລະນີທີສອງ ເບາະແສງເທົ່າກັບວັດຖຸກັນແສງ ກໍຄືອັນນີ້ຮູຂອງເບາະແສງ. ກໍລະນີທີສາມ ເບາະແສງໃຫຍ່ກວ່າວັດຖຸກັນແສງ ອັນນີ້ຄືຮູຂອງເບາະແສງ. ເຊິ່ງມາເລີ່ມການທົດລອງກັນເລີຍ. ກໍລະນີທີໜຶ່ງ ວັດຖຸກັນແສງໃຫຍ່ກວ່າເບາະແສງ. ເມື່ອວາງວັດຖຸກັນແສງຫ່າງຈາກເບາະແສງໄລຍະໃດໜຶ່ງ ແລ້ວນຳແສງມາເຍືອງໃສ່ ໃນກໍລະນີນີ້ ເຮົາສັງເກດເຫັນວ່າມັນມີຢູ່ພາກສ່ວນດຽວ ກໍຄືພາກສ່ວນຂອງເງົາມືດ ກໍຄືບໍລິເວນນີ້. ອັນນີ້ຄືເງົາມືດ, ນີ້ຄືກໍລະນີທີໜຶ່ງ. ກໍລະນີທີສອງກໍຄື ວັດຖຸກັນແສງເທົ່າກັບເບາະແສງ. ເມື່ອວາງວັດຖຸກັນແສງໄວ້ໄລຍະຫ່າງໃດໜຶ່ງຈາກເບາະແສງ ແລ້ວນຳໄຟສາຍມາເຍືອງໃສ່ ໃນກໍລະນີນີ້ ເຮົາສັງເກດເຫັນວ່າມັນມີຢູ່ສອງພາກສ່ວນ ກໍຄືພາກສ່ວນຂອງເງົາມືດ ແລະ ເງົາມົວ. ສຳລັບພາກສ່ວນຂອງເງົາມືດກໍຄືບໍລິເວນນີ້ ມັນຈະເທົ່າກັບວັດຖຸຈິງ ແລະ ພາກສ່ວນຂອງເງົາມົວກໍຄືບໍລິເວນນີ້ ມັນຈະໃຫຍ່ກວ່າວັດຖຸຈິງ. ອັນນີ້ຄືກໍລະນີທີສອງ. ກໍລະນີທີສາມ ວັດຖຸກັນແສງນ້ອຍກວ່າເບາະແສງ. ວາງວັດຖຸກັນແສງໄວ້ໄລຍະຫ່າງໃດໜຶ່ງຈາກເບາະແສງ ແລ້ວນຳແສງມາເຍືອງໃສ່. ໃນກໍລະນີນີ້ ເຮົາສັງເກດເຫັນວ່າມັນມີຢູ່ສອງພາກສ່ວນ ກໍຄືພາກສ່ວນຂອງເງົາມືດ ແລະ ເງົາມົວ. ສຳລັບພາກສ່ວນຂອງເງົາມືດກໍຄືບໍລິເວນນີ້ ມັນຈະນ້ອຍກວ່າວັດຖຸຈິງ ແລະ ພາກສ່ວນຂອງເງົາມົວກໍຄືບໍລິເວນນີ້ ມັນຈະໃຫຍ່ກວ່າວັດຖຸຈິງ. ອັນນີ້ຄືການທົດລອງ. ສຳລັບການທົດລອງຂອງເຮົາມີຢູ່ສາມກໍລະນີ ຄືກໍລະນີທີໜຶ່ງ ວັດຖຸກັນແສງໃຫຍ່ກວ່າເບາະແສງ. ໃນກໍລະນີນີ້ ມັນຈະມີຢູ່ພາກສ່ວນດຽວ ກໍຄືພາກສ່ວນຂອງເງົາມືດ. ແລະ ກໍລະນີທີສອງ ກໍຄືກໍລະນີທີ່ວັດຖຸກັນແສງເທົ່າກັບເບາະແສງ. ໃນກໍລະນີນີ້ ມັນຈະມີຢູ່ສອງພາກສ່ວນ ກໍຄືພາກສ່ວນຂອງເງົາມືດ ແລະ ເງົາມົວ. ສຳລັບພາກສ່ວນຂອງເງົາມືດ ມັນຈະເທົ່າກັບວັດຖຸຈິງ ແລະ ກໍລະນີທີສາມ ກໍຄືກໍລະນີທີ່ວັດຖຸກັນແສງນ້ອຍກວ່າເບາະແສງ. ໃນກໍລະນີນີ້ ເຮົາຈະສັງເກດເຫັນວ່າມັນມີຢູ່ສອງພາກສ່ວນຄືກັນ ສຳລັບ ກໍຄືພາກສ່ວນຂອງເງົາມືດ ແລະ ເງົາມົວ. ສຳລັບພາກສ່ວນຂອງເງົາມືດ ມັນຈະນ້ອຍກວ່າວັດຖຸຈິງ. ອັນນີ້ຄືການທົດລອງ ແລະ ການທົດລອງຂອງພວກເຮົາສາມາດນຳໄປໃຊ້ເປັນສື່ການສອນໃນຊັ້ນມັດທະຍົມ ເພື່ອໃຫ້ເຂົ້າໃຈຮູ້ເຖິງປາກົດການຂອງເງົາມືດ ແລະ ເງົາມົວຂອງວັດຖຸ. ຂໍຂອບໃຈ.